ເມື່ອລູກຄ້າສັ່ງດອກໄມ້ 5 ກິໂລ ເພື່ອຈະໄປຂຶ້ນເຮືອນໃໝ່. ຄວາມຈິງເຂົາເຈົ້າສັ່ງມາຕັ້ງແຕ່ 2-3 ວັນກ່ອນແຫຼະ ແຕ່ມື້ນີ້ເປັນມື້ທີ່ເຂົາຈະມາເອົາເນາະ ກໍເລີຍໄດ້ເກັບ. ອ້າຍມາແຕ່ການແລ້ວກໍມາເກັບຊ່ວຍກັນ. ຕອນສອນແຮງດອກໄມ້ຫຼາຍໆ ທັງງາມນຳອີກ. ຕອນແລກວ່າຊິເກັບຕັ້ງແຕ່ເຊົ້າແລ້ວໃດ໋ ແຕ່ວ່າຢ້ານມັນຈະຫ່ຽວກ່ອນ ກໍເລີຍເກັບມາຕອນຊ່ວງປະມານ 5 ໂມງນີ້ແຫຼະ. ແຕ່ກໍຄືຍັງແດດຢູ່ ກໍເລີຍເກັບບ່ອນຮົ່ມໆກ່ອນ. ຄຸນຍິງແມ່ເພິ່ນກໍມາຊ່ວຍລູກເຂີຍເພິ່ນຍໍໄປກະຕ່າໜຶ່ງ. ໃນລະຫວ່າງທີ່ເກັບໄປເນາະ ກໍໂສນກັນກັບອ້າຍເພິ່ນວ່າ ປີນີ້ດອກໄມ້ເຮົາຄືຫຼາຍແຮງແທ້ເນາະ. ຂອງປີກາຍນີ້ປູກແລ້ວມັນບໍ່ໄດ້ຫຼາຍປານນີ້. ປີນີ້ບໍ່ໄດ້ປູກເລີຍໃດ໋ ແບບວ່າເບ້ຍເກົ່າທີ່ມັນແບບວ່າມັນເກີດເອງ ເຮົາກໍມາຢາຍໃສ່ເປັນຂຸມເປັນຂຸມເອົາຊື່ໆ. ມັນພັດງາມເອງ ບັດຕັ້ງໃຈປູກປີກາຍນີ້ພັດບໍ່ງາມ. ເກັບແລ້ວໆ ອັນນີ້ກະຕ່າທີສາມແລ້ວເດນີ້. ໂອ້ຍ ເມື່ອຍ ຍ່າງມາແຕ່ບັກໄກໆເລີຍ. ຫຼັງຈາກນັ້ນກໍມາຖ່າຍຮູບແລະຣີວິວ ມາຕິດເດີ ເອົາ ກະຕ່າທີໜຶ່ງ ກະຕ່າທີສອງ ກະຕ່າທີສາມ ລາວໆປະມານ 5 ໂລເຄິ່ງເລີຍ ແຕ່ວ່າເຮົາກໍຊິແຖມເຂົາເຈົ້າໄປເລີຍເນາະ. ຫຼັງຈາກນັ້ນກໍມາເອົາໄປຈັດໃສ່ຖົງໄວ້ໃຫ້ລູກຄ້າ. ຕ້ອງຂອບໃຈລູກຄ້າຫຼາຍໆເດີ ທີ່ອຸດໜູນດອກໄມ້ເຮົາ. ບາຍບາຍ.